ສະບາຍດີ FC ທຸກທ່ານເນາະ. ແລ້ວມື້ນີ້ເຮົາຊິມາແນະນຳທີ່ຊິຮີງານຫວຽດນາມກ່ອນສົ່ງລູກຄ້າໃຫ້ FC ເບິ່ງເນາະ. ແຕ່ວ່າ FC ທ່ານໃດສົນໃຈ ແມ່ນສາມາດທັກມາໄດ້ເນາະ ຄືວ່າເຄື່ອງທຸກລຸ້ນທຸກຍີ່ຫໍ້ເນາະ ແມ່ນເຮົາປະກອບໃຫ້ຕາມລູກຄ້າສັ່ງນະ. ຕົວນີ້ເປັນ C2 ເນາະ ວ່າຫຼາຍຄົນກໍໄດ້ເອົາໄປໃຊ້ລະ ກໍຊິຮູ້ແລ້ວວ່າປະສິດທິພາບມັນເປັນຈັ່ງໃດເນາະ. C2 ຕົວນີ້ແມ່ນເປັນໂຕເຄັ່ງສະປຣິງເນາະ ເຄັ່ງສະປຣິງກ້ອນ ເຊບປະມານນີ້ເນາະ. ໝໍ້ຂອງ C2 ນີ້ຈະເປັນໝໍ້ 13 ນັດເດີ ໝໍ້ 13 ນັດ. ຕົວນີ້ເປັນແລັກບລັອກ ບລັອກຄູ່ເນາະ ບລັອກຄູ່ 16 ແວ່ນ ໃສ່ເກັບສຽງ F5 ເນາະ. ແລ້ວກ້ອງເປັນກ້ອງ Vortex ເນາະ ຕົວນີ້ຍັງບໍ່ມີເຈົ້າຂອງເລີຍເນາະ ຖ້າທ່ານໃດສົນໃຈທັກມາໄດ້ ຕົວນີ້ຍັງບໍ່ມີເຈົ້າຂອງ. ກິບມືເປັນກິບມືຢາງເນາະ. ຕົວນີ້ເປັນທັອບ A ເນາະ ທັອບ A ຕົວນີ້ແມ່ນສົ່ງໃຫ້ລູກຄ້າຢູ່ທາງຊຳເໜືອເດີ ຕົວນີ້ນະ ຄືວ່າເພິ່ນບໍ່ເອົາກ້ອງເນາະ ບໍ່ເອົາກ້ອງ ບໍ່ເອົາສູບເນາະ. ເພິ່ນໃຊ້ເປັນອັນນ່າ ແລັກບລັອກຄູ່ 16 ແວ່ນ ຫາງຄາບອນເນາະ ກິບມືຢາງເນາະ ຕົວນີ້ເນາະ. ໃສ່ເກັບສຽງເກັມເຕັກ ເລົາໂປລີກອນ 50 ເຊັນເນາະ ຕົວນີ້ເນາະ. ແຕ່ວ່າຕົວນີ້ມັນອັບ 100 ແລ້ວເນາະ ຕົວນີ້ອັບ 100 ອັບດັອກວາວ ອັບສະປຣິງເນາະ ດັອກວາວກໍເອົາຕົວຂອງແທ້ໃສ່ລະ. ຕົວນີ້ແມ່ນລູກຄ້າຢູ່ທາງຈຳປາສັກເນາະ ຕົວນີ້ເນາະ ເພິ່ນສັ່ງມານີ້ແມ່ນເປັນທັອບ A ໃສ່ເກັບສຽງເກັມເຕັກເນາະ ຫາງຄາບອນ ແລັກບລັອກຄູ່ 16 ແວ່ນເນາະ ປະມານນີ້ເນາະ. ເປັນວ່າຂໍ້ດຳປື້ເນາະ ຕົວນີ້ເປັນກ້ອງ BSA ເນາະ ຕົວນີ້ເນາະ ສັ່ງປະກອບປະມານນີ້ເນາະ. ແລ້ວເຄື່ອງຕົວນີ້ແມ່ນອັບ 100 ເລີຍເນາະ ອັບ 100 ຄືກັນເນາະ ອັບດັອກວາວ ອັບສະປຣິງ ແລັກກໍແມ່ນອັບ 100 ແລ້ວ ເປັນຊູເປີລີນ ກັນວົງຈອນ ມັນຍັງໂອລິງ ມັນຍັງກໍແມ່ນເອົາໃສ່ຕົວແຂງຕົວດີໝົດເນາະ. ດຽວເຄື່ອງຈັກເຮົາໄປເນາະ. ຕົວນີ້ເປັນຟັກຕໍ ຕົວນີ້ແມ່ນສົ່ງໃຫ້ລູກຄ້າຢູ່ສະຫວັນນະເຂດ ຢູ່ທາງເມືອງສອງຄອນເນາະ ຕົວນີ້ເນາະ ວ່າກຽມຝາກຕໍ່ແລງນີ້ເນາະ. ເພິ່ນສັ່ງມາເປັນເກັບສຽງເກັມເຕັກເນາະ ແລ້ວກໍກ້ອງມາຄູດ ແລັກບລັອກຄູ່ 16 ແວ່ນ ເປັນທ້າຍກໍແມ່ນຄືກັນເນາະ ທ້າຍເນາະ ຮັບໄດ້ເນາະ. ແຕ່ວ່າທ້າຍຕົວນີ້ມັນຈະຫຍັບໄດ້ນະ ຄັນຜູ້ໃດມັກໃຫຍ່ມັນຫັນໝາຍນັອດຕົວນີ້ໜ້ອຍໜຶ່ງກັນ ຕູດຫຍັບລົງໃຫຍ່ຂຶ້ນເນາະ ປະມານນີ້ເນາະ. ແຈ່ມໆງາມໆ ປະມານນີ້ເນາະ. ແຕ່ວ່າເຄື່ອງທຸກຊຸດແມ່ນມີຮັບປະກັນເນາະ ມີບັນຫາຫຍັງຕິດຕໍ່ມາເນາະ ພ້ອມໃຫ້ຄຳປຶກສາ. ຄັນວ່າແກ້ໄຂບໍ່ໄດ້ກໍແມ່ນຝາກຄືນມາ ເຮົາແກ້ໄຂໃຫ້ເນາະ. ຕົວນີ້ແມ່ນຍັງບໍ່ທັນມີເຈົ້າຂອງເນາະ ຕົວນີ້ເນາະ. ທ່ານໃດສົນໃຈແມ່ນມາຂໍມາແຕ່ງໄດ້ເນາະ ລາຄາຫຼັງໄມເນາະ ເອີ ບໍ່ແພງເນາະ. ຕົວນີ້ໃສ່ເກັບສຽງເກັມເຕັກຄືກັນເນາະ ແຕ່ວ່າທີ່ໃສ່ກ້ອງມັນເປັນກ້ອງສະວິມແດ່ເນາະ ສະວິມແດ່ ສະວິມແດ່ ສະວິມແດ່ເນາະ ປະມານນີ້. ອັບ 100 ຄືກັນເນາະ ຕົວນີ້ກໍອັບ 100 ເນາະ. ແຕ່ວ່າກ້ອງຕົວນີ້ປັບຊິດເຊໂຣເລີຍເນາະ ປະມານນີ້ເນາະ. ຫຼືວ່າເຄື່ອງທຸກຊຸດເນາະ ຈາກຮ້ານເຮົາໄປແມ່ນອັບດັອກວາວໃຫ້ໝົດແລ້ວເນາະ. ດັອກວາວແຕ່ລະອັນແມ່ນເອົາດັອກວາວຕົວຂອງແທ້ໃສ່ເນາະ. ສະປຣິງກໍແມ່ນໃສ່ສະປຣິງຕົວແຂງໃຫ້ເນາະ. ຕົວນີ້ແມ່ນ K2 ຕົວນີ້ກໍຍັງບໍ່ທັນມີລູກຄ້າສັ່ງເນາະ ຍັງບໍ່ມີເຈົ້າຂອງ. ຕົວນີ້ກໍເປັນເທັກຕິໂກນະ ຕົວນີ້ກໍຍັງບໍ່ມີເຈົ້າຂອງນະ. ທ່ານໃດສົນໃຈທັກມາໄດ້ເນາະ ປະກອບໃຫ້ຕາມຕ້ອງການເລີຍ ມັກລາຄາໃດ ມັກສ່ຳໃດ ເຮົາເຮັດໃຫ້ໄດ້ເນາະ. ຕົວນີ້ເປັນເລົາໂປລີກອນເນາະ ເລົາໂປລີກອນປະມານນີ້ເນາະ ກຽວມັນເນາະ ມັນຈະເປັນກຽວນ້ອຍໆ ຄົມໆ ເນາະ. ຮັບປະກັນກຸ້ມດີແນ່ນອນເນາະ ກັນມືນິ່ງໆ ໄລຍະ 80 ແມັດ 500 ແມັດ ສະບາຍເນາະ ສຳລັບຍ່າງ ປະມານນີ້ເນາະ ກຽວໂປລີກອນ. ເອົາໄປ ເຂົາວ່າກຽວເລົາໂປລີກອນ ເລົາໂປລີກອນ ເອົາກຽວໃຫຍ່ໆ ກຽວເລິກໆ ບໍ່ແມ່ນນະ. ເລົາໂປລີກອນກຽວມັນຈະປະມານນີ້ເນາະ ຈະກຽວນ້ອຍໆ ຄົມໆ ປະມານນີ້ເນາະ. ໂປລີກອນ ເລົານີ້ມີ 50 ເຊັນກັບວ່າ 45 ເຊັນນະ ເຮົາ ຮ້ານເຮົາມີນະ ປະມານນີ້ເນາະ. ອັນໃດສົນໃຈກໍບອກໄດ້ ທັກມາໄດ້ເນາະ ມັກປະກອບແບບໃດທັກມາໄດ້ເນາະ ຫຼືວ່າເຄື່ອງແມ່ນມີພ້ອມສົ່ງເນາະ ຫຼືວ່າຕ້ອງການແບບໃດແມ່ນເຮົາປະກອບໃຫ້ໄດ້ເນາະ. ຂອບໃຈ FC ທຸກທ່ານ ແລ້ວກໍລູກຄ້າທຸກທ່ານທີ່ວ່າໄດ້ຊຸກຍູ້ທາງຮ້ານເຮົາຕະຫຼອດມາ. ຂອບໃຈ ຂອບໃຈ.